ອັນດັບທຳອິດແມ່ນເຮົາຈະກົດເຂົ້າທີ່ລິງເປີດບັນຊີເນາະ. ກົດເຂົ້າລິງແລ້ວມັນຈະເຂົ້າມາໜ້ານີ້ເນາະ ໃນການສະໝັກ. ນີ້ແມ່ນໃຫ້ຕື່ມເປັນອີເມວເນາະ ອີເມວທີ່ລູກຄ້າຕ້ອງການສະໝັກນັ້ນ. ໂອເຄ ຕົວນີ້ແມ່ນເຮົາ ຫຼັງຈາກນັ້ນເຮົາກໍກົດຮັບລະຫັດຢືນຢັນເນາະ. ຂັ້ນຕອນການສະໝັກມັນກໍຈະບໍ່ມີຫຍັງຍາກເນາະ. ຕົວນີ້ແມ່ນເຮົາຈະທົດລອງໃຊ້ສະໝັກໃຫ້ເບິ່ງ. ໂອເຄ ຫຼັງຈາກນັ້ນມັນຈະສົ່ງລະຫັດມາເນາະ 9262 ຂ້າພະເຈົ້າຈະຕື່ມໃສ່ 9262 ເນາະ ແລ້ວເຮົາຈະກົດຕິກທັງໝົດສອງຊ່ອງນີ້ ແລ້ວກໍກົດຕໍ່ໄປ. ແລະ ໃນຕົວນີ້ມັນການຕັ້ງລະຫັດຜ່ານເນາະ ລະຫັດຜ່ານ ຕັ້ງຕາມໃຈເນາະ ວ່າຢາກໃສ່ລະຫັດແບບໃດ. ຂ້າພະເຈົ້າຈະໃສ່ມົ້ວເນາະ. ໂອເຄ ນີ້ແມ່ນຂ້າພະເຈົ້າຈະໃສ່ມົ້ວເນາະ. ໂອເຄ ໃນການ ວັນນີ້ມາຮອດຂັ້ນຕອນນີ້ແມ່ນການຢືນຢັນຕົວຕົນເນາະ. ສະນັ້ນເອກະສານທີ່ຈະຕື່ມໃສ່ນີ້ເນາະ ມີໃບຂັບຂີ່ບໍ ມີບັດປະຊາຊົນເນາະ ມີໃບຂັບຂີ່ ມີບັດປະຊາຊົນ ໜັງສືຜ່ານແດນ ໃບອະນຸຍາດ ພວກນີ້ເນາະ ໃບຂັບຂີ່. ຫຼືອື່ນໆເນາະ. ຫຼັງຈາກນັ້ນແມ່ນອັບໂຫຼດ. ດຽວຂ້າພະເຈົ້າຈະລອງເປັນໜັງສືຜ່ານແດນເນາະ ແຕ່ວ່າຂ້າພະເຈົ້າຈະໃຊ້ເປັນເອກະສານອື່ນເນາະ ເພາະວ່າເຮົາບໍ່ມີເອກະສານຕົວນັ້ນເນາະ. ໜັງສືຜ່ານແດນ ຫຼືບັດປະຊາຊົນເນາະ ຫຼືໃບຂັບຂີ່ເນາະ ພວກນີ້. ແຕ່ວ່າຂ້າພະເຈົ້າ ເວລາອັບໂຫຼດປຸບ ອັນນີ້ຂ້າພະເຈົ້າໃສ່ຮູບອື່ນເນາະ ແຕ່ວ່າທີ່ແທ້ແຕ່ມັນ ເວລາເພື່ອນໆໃສ່ເອກະສານຫຍັງກໍຕ້ອງໃຫ້ມັນຕາມນັ້ນເນາະ. ຫຼັງຈາກນັ້ນແມ່ນເຮົາຈະມາຕື່ມຊື່ເຕັມເນາະ ຊື່ແມ່ນຕ້ອງເປັນຊື່ທີ່ຕົງກັບເອກະສານເຮົາເນາະ. ຕົວຢ່າງ ຂ້າພະເຈົ້າຈະໃສ່ຊື່ ປັນຍາ ຕ້ອງເປັນຊື່ທີ່ຕົງກັບເອກະສານທີ່ເຮົາມາຢືນຢັນຕົວຕົນເນາະ ລະບຸສັນຊາດ ລະບຸເພດເນາະ ພວກນີ້ ຊາຍເນາະ ຕົວຢ່າງ ຕົງນີ້ ວັນເດືອນປີເກີດ ວັນເດືອນປີເກີດຕ້ອງອາຍຸເກີນ ອັນນ່າ 20 ປີເນາະ. ຕົວນີ້ແມ່ນລູກຂ້າພະເຈົ້າເກີດ ຂ້າພະເຈົ້າໃສ່ອັນພວກນີ້ມົ້ວເນາະ. ອັນນີ້ແມ່ນຈະເປັນການຕື່ມແບບເປັນຕົວຢ່າງໃຫ້ເບິ່ງເນາະ. ສະນັ້ນສະຖານທີ່ເກີດ ເລກໜັງສືເດີນທາງເນາະ ຂ້າພະເຈົ້າຈະໃສ່ ຂ້າພະເຈົ້າຈະໃສ່ຕາມເອກະສານຈິງເນາະ ແຕ່ວ່າຕົວນີ້ແມ່ນ ແຕ່ລູກຂ້າພະເຈົ້າມັນບໍ່ຮອດເດ້ ອາຍຸບໍ່ຮອດ ອາຍຸບໍ່ຮອດ ອັນເອີ້ນວ່າ ອາຍຸບໍ່ຮອດ 18 ປີເນາະ ກໍຈະເປັນສິງຫາ ວັນທີ 9 ເນາະ ເອກະສານເບິດອາຍຸ ທັງນີ້ກໍໝົດເນາະ. ຂັ້ນຕອນການລົງທະບຽນ ເຮົາຕື່ມຂໍ້ມູນສ່ຳນີ້ເນາະ ຫຼັງຈາກນັ້ນກົດ ບາດນີ້ທີສອງເນາະ ກໍຈະເປັນກ່ຽວກັບເບີໂທເນາະ. ຂ້າພະເຈົ້າຈະໃສ່ເບີໂທຂ້າພະເຈົ້າ. ເຮົາບໍ່ແມ່ນບຸກຄົນສະຫະລັດອາເມລິກາເນາະ ກໍໃສ່ຄຳວ່າໂນໄປ ຕາມນີ້ເນາະ. ຫຼັງຈາກນັ້ນເນາະ ຂໍ້ມູນພວກນີ້ແມ່ນເຮົາກໍຈະ ເລືອກໄປໂລດເນາະ. ຕົວນີ້ເຮົາເລືອກເບິດກໍໄດ້ເນາະ ຕ້ອງເລືອກເບິດເລີຍ. ຕົວນີ້ເຮົາກໍ ອັນນີ້ແມ່ນເລືອກໄປເລີຍ ແບບໃດກໍໄດ້ເນາະ. ຕົວນີ້ແມ່ນ ເຂົາສອບຖາມກ່ຽວກັບປະຫວັດແດ່ ກ່ຽວກັບຄວາມສາມາດ ທັກສະ ຫຼືວ່າປະສົບການໃນການເທຣດຂອງເຮົານະ ກໍຕື່ມໄປເນາະ. ການຈ້າງງານເນາະ ມີງານ ເຮົາຈະເລືອກຕົວໃດກໍໄດ້ ຫຼືເຮົາຈະເລືອກວ່າງງານນີ້ກໍໄດ້. ຂ້າພະເຈົ້າກໍເລືອກວ່າງງານ ແລະ ກະສຽນເນາະ. ແລະ ຂັ້ນຕອນພວກນີ້ເນາະ ຕົວນີ້ກໍຈະເປັນກ່ຽວກັບຂໍ້ມູນລາຍໄດ້ເນາະ. ອັນນີ້ຂ້າພະເຈົ້າກໍເລືອກຕ່ຳສຸດໄວ້ກ່ອນເນາະ. ຕົວນີ້ຂ້າພະເຈົ້າກໍໃສ່ມົ້ວໄປເລີຍເນາະ. ຂ້າພະເຈົ້າເລືອກຕ່ຳໄວ້ກ່ອນເດີຕົວນີ້. ກໍສຳເລັດເນາະ. ໂອເຄ ມາຮອດຂັ້ນຕອນນີ້ກໍຖືສຳເລັດ ລໍຖ້າການຢືນຢັນ ລໍຖ້າການຢືນຢັນເອກະສານສຳເລັດແລ້ວກໍຄືລູກຄ້າສາມາດລົງທະບຽນໄວ້ຖ້າເນາະ ແລ້ວກໍສາມາດໄປດາວໂຫຼດແອັບເພື່ອລັອກອິນເຂົ້າໄວ້ຖ້າເນາະ. ເພາະວ່າເວລາມັນມີການຢືນຢັນສຳເລັດ ເຮົາກໍສາມາດຝາກເງິນເຂົ້າໄປເທຣດໄດ້ເລີຍເນາະ.